ເອົາ ສະບາຍດີກ່ອນເດີ ສະບາຍດີຍາມເຊົ້າ. ສະບາຍດີ. ໂອ້ ສະບາຍດີ ອັນສາວວັນເພິ່ນເນາະ ຜົວເປັນຄົນຂຸດ ເມຍເປັນຄົນຍູ້ເນາະ ແມ່ນເຂົ້າກັນຢູ່ແບບຊີ້ເນາະ. ໂດຍ. ສູ້ໆເນາະ. ປ່ຽນກັນ. ອັນເຮົາຊິມາສອບຖາມທາງສາວວັນເພິ່ນ ຍັງ ອັນ ມີຄວາມຮູ້ສຶກຈັ່ງໃດ? ເອົ້າ ຂໍຖາມໜ້ອຍໜຶ່ງເນາະ ທີ່ວ່າ ອັນ ກຳລັງຈະໄດ້ ອັນ ສະມາຊິກໃໝ່ເຂົ້າມາໃນເຮືອນເຮົາ ເຄື່ອງທຸນແຮງ. ອັນ ດີໃຈ. ດີໃຈແຮງບໍ່? ເພາະວ່າເຮັດຫຍັງກໍໄດ້ເບິດ. ໄດ້ ວ່າໄປເຮັດໄຮ່ເຮັດນາ ເນາະ. ຍາມຮັບຈ້າງເຂົາກໍຈ້າງເຮົາ ເຮົາກໍໄປ. ເອົາ ມານັ່ງຄຸຍກັນສອງຄົນເບິ່ງດູ ເອົາ ຈັກບາດຈັກໜຶ່ງເນາະ. ສົມມຸດວ່າໄດ້ລົດໄຖບໍ່ ເຮົາແລ້ວດຳເຮັດໄຮ່ເຮັດນາເນາະ ເຂົາກໍຈ້າງ ເຂົາເຈົ້າຈ້າງແມ່ນບໍ່? ໂດຍ ໂດຍ ໂດຍ. ແກ່ຖອກແກ່ຖ່ານນັ້ນແຫຼະ. ໂອ້ ແກ່ໄມ້ ເທື່ອເຂົາຈ້າງຫັ້ນນະ. ຈ້າງ ໄປກໍໄປຮັບ ເຮົາກໍໄປຮັບຈ້າງເພິ່ນ ເຮົາມີລົດເບິດດອກຄົນຊິຍ່າງ ສົມມຸດວ່າ. ໂດຍ ໂດຍ ໂດຍ. ເທື່ອ 200,000 100,000 ເຮົາກໍໄປ ນ້ຳມັນເຂົາກໍໃສ່ໃຫ້. ຖືກຕ້ອງເນາະ. ໂດຍ. ເພາະວ່າ ແມ່ນ ຊື້ປິກບັກນົວກວ່າເຮົາຢູ່ ຢູ່ຊື່ ໆ. ໂອ້ ນັ້ນແຫຼະ ນັ້ນແຫຼະ ຄືສິ່ງທີ່ເພິ່ນ ເທື່ອເຂົາກໍ ອັນ ຢາກໃຫ້ເຈົ້າເຮັດ ແກ່ຖ່ານເນາະ ຕົວນີ້ຮອດບ້ານສະໂນນນີ້ນະ. ໂດຍ. ບ້ານລຸງໂຈ້ຍນີ້ກໍເຮົາກໍໄດ້ລະ 100,000 200,000. ເອີ ດີ ນ້ຳມັນເຂົາກໍໃສ່ໃຫ້. ໂດຍ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະຢູ່ກັບຊ່ອງຢູທູບ ເບົາຫຼ້າຄືເກົ່າເນາະ. ແລ້ວກະກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ. ມື້ນີ້ກະມາເບິ່ງທາງອ້າຍແກ້ວເພິ່ນເນາະ ສອງຜົວເມຍເພິ່ນກະຂະຫຍັນດຸໝັ່ນອີ່ຫຼີ ພີ່ນ້ອງເອີຍ ຂະຫຍັນຄູ່ມື້ແຫຼະເນາະ. ໂດຍ. ເອີ ຊິເອົາໃຫ້ເບິດອີ່ຫຼີບໍ່ດິນນີ້? ຖົມໄປເລື້ອຍໆ ຖົມກະຍັງບໍ່ແລ້ວເນາະ. ໂດຍ. ຖົມຄູ່ມື້ຄູ່ເວັນກະຍັງບໍ່ແລ້ວ ພີ່ນ້ອງເອີຍ. ຕື່ນເຊົ້າມາບໍ່ມີແນວເຮັດກະນີ້ແຫຼະ ເຮັດໃຫ້ມັນສະອາດງາມຫູງາມຕາເຮົາ ບ່ອນໃດທີ່ມັນບໍ່ສະອາດເນາະ. ເຮືອນເອງເນາະ. ເຮືອນເອງນະ ແມ່ນໆ ພີ່ນ້ອງເອີຍເນາະ. ເອົ້າ ເຮັດໄປເລື້ອຍໆ ເຮັດໄປເລື້ອຍໆ ເພິ່ນວ່າ ພີ່ນ້ອງເອີຍ ນີ້. ທາງອ້າຍແກ້ວເພິ່ນກະໄດ້ຂຸດດິນ ພີ່ນ້ອງເອີຍ. ຫຼາຍລົດເຕີບແລ້ວ ເຜື່ອມັນຊິແລ້ວເນາະ ອ້າຍແກ້ວ. ໂດຍ. ບໍ່ເປັນຫຍັງ. ໂດຍ. ບາດນີ້ ອັນ ປະມານ ອັນ ທ່ຽງເນາະ ຫຼືວ່າບ່າຍໜຶ່ງເນາະ. ໂດຍ. ຮູ້ບໍ່ ເຮົາມີນັດໝາຍຫຍັງໃນມື້ນີ້ ຮູ້ຢູ່ບໍ່? ຮະ? ຍັງບໍ່ຮູ້ ລືມແລ້ວ. ລືມແລ້ວ. ແມ່ນ. ເອົ້າ ມັນມີຫຼາຍຢ່າງເນາະ. ນັດໝາຍເຮົາເດ້. ໄປເອົາລົດຫວາ? ເອີ ປະມານບ່າຍພຸ້ນແຫຼະເນາະ. ໂດຍ. ເພາະວ່າ ອັນ ເຮົາຍັງລໍ ອັນນັ້ນຢູ່ ກຳລັງດຶງເງິນອອກມາຢູ່ເດີ. ເພິ່ນ ໂດຍ ຜູ້ໃຫຍ່ເພິ່ນກໍຝາກມາໃຫ້ມື້ຄືນນີ້ແຫຼະ ວ່າໃຫ້ທາງ ອັນ ບໍ່ຫຼ້າໄປຈ່າຍໃຫ້ເພິ່ນເລີຍ ເພິ່ນກໍມັກນຳເພິ່ນວ່າ. ໂດຍ. ເນາະ. ເອົາ ສະບາຍດີກ່ອນເດີ ສະບາຍດີຍາມເຊົ້າ. ສະບາຍດີ. ໂອ້ ສະບາຍດີ ອັນ ສາວວັນເພິ່ນເນາະ ຜົວເປັນຄົນຂຸດ ເມຍເປັນຄົນຍູ້ເນາະ ແມ່ນເຂົ້າກັນຢູ່ແບບຊີ້ເນາະ. ໂດຍ. ສູ້ໆເນາະ. ປ່ຽນກັນ. ອັນເຮົາຊິມາສອບຖາມທາງສາວວັນເພິ່ນ ຍັງ ອັນ ມີຄວາມຮູ້ສຶກຈັ່ງໃດ? ເອົ້າ ຂໍຖາມໜ້ອຍໜຶ່ງເນາະ ທີ່ວ່າ ອັນ ກຳລັງຈະໄດ້ ອັນ ສະມາຊິກໃໝ່ເຂົ້າມາໃນເຮືອນເຮົາ ເຄື່ອງທຸນແຮງ. ອັນ ດີໃຈ. ດີໃຈແຮງບໍ່? ເພາະວ່າເຮັດຫຍັງກໍໄດ້ເບິດ. ໄດ້ ວ່າໄປເຮັດໄຮ່ເຮັດນາ ເນາະ. ຍາມຮັບຈ້າງເຂົາກໍຈ້າງເຮົາ ເຮົາກໍໄປ. ເອົາ ມານັ່ງຄຸຍກັນສອງຄົນເບິ່ງດູ ເອົາ ຈັກບາດຈັກໜຶ່ງເນາະ. ສົມມຸດວ່າໄດ້ລົດໄຖບໍ່ ເຮົາແລ້ວດຳເຮັດໄຮ່ເຮັດນາເນາະ ເຂົາກໍຈ້າງ ເຂົາເຈົ້າຈ້າງແມ່ນບໍ່? ໂດຍ ໂດຍ ໂດຍ. ແກ່ຖອກແກ່ຖ່ານນັ້ນແຫຼະ. ໂອ້ ແກ່ໄມ້ ເທື່ອເຂົາຈ້າງຫັ້ນນະ. ຈ້າງ ໄປກໍໄປຮັບ ເຮົາກໍໄປຮັບຈ້າງເພິ່ນ ເຮົາມີລົດເບິດດອກ ຄົນຊິຍ່າງ ສົມມຸດວ່າ. ໂດຍ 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 ເທື່ອ 200,000 100,000 ເຮົາກໍໄປ. ນ້ຳມັນເຂົາກໍໃສ່ໃຫ້. ຖືກຕ້ອງເນາະ. ໂດຍ ເພາະວ່າ ແມ່ນ ຊື້ບັກປິກບັກນົວກວ່າເຮົາຢູ່ ຢູ່ຊື່ ໆ. ໂອ້ ນັ້ນແຫຼະ ນັ້ນແຫຼະຄືສິ່ງທີ່ເພິ່ນ ເທື່ອເຂົາກໍ ອັນ ຢາກໃຫ້ເຈົ້າເຮັດ ແກ່ຖ່ານເນາະ ໂຕນີ້ຮອດບ້ານສະໂນນນີ້ນະ. ໂດຍ ບ້ານລຸງໂຈ້ຍນີ້ກໍເຮົາກໍໄດ້ລະ 100,000 200,000. ດີ ນ້ຳມັນເຂົາກໍໃສ່ໃຫ້. ໂດຍ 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 ໂດຍເນາະ ພໍໄດ້ຊື້ບັກປິກບັກນົວ. ຄັນມີໂອກາດເຮົາກໍເຮັດເຕົາເອງແດ່ເນາະ. ໂດຍ ກໍໄປເຮັດເອງແລ້ວ ເຮົາມີລົດແລ້ວ. ແມ່ນໆໆເນາະ ກໍຄືເຮົາເອົາມາປຶບເລີຍນີ້ ໂດຍ ຄວາມຄິດແລກຂອງເຮົາຊິໄປເຮັດຫຍັງກ່ອນ? ເຮັດນາກ່ອນ. ລະດູນີ້ຄືລະດູ ເຮັດນາ ຫາເຂົ້າໄວ້ກ່ອນເນາະ. ໂດຍ ເຂົາເອີ້ນວ່າຫາສະບຽງໄວ້ເນາະ. ໂດຍ ບັດແລ້ວເຮົາເຮັດນາ ຈັ່ງເຮົາໄປຫາແນວອື່ນນະນະ. ແມ່ນ ເພາະວ່າລະດູນີ້ສຳຄັນທີ່ສຸດແຫຼະ ຄື ເຮັດນາ ເຮັດນາ ຕອນທີ່ເພິ່ນເຮັດນາ ເຮົາຕ້ອງພ້ອມພຽງ ໂດຍ ກັນໄປເຮັດ ໄປຊ່ອຍເພິ່ນເດ້. ໂດຍ ຢາກກໍໄປ ພາໄປ ທັງລູກທັງເຕົ້າຫັ້ນແຫຼະ ໄປເບິດ. ໂດຍ ເລີ່ມແຕ່ມື້ອື່ນເນາະ. ໂດຍ ໄປຢູ່ນຳ ໄປເຮັດນານຳເພິ່ນ ໄປຊ່ອຍເພິ່ນ. ເອົາ ຄັນໄດ້ມາແລ້ວ ມື້ອື່ນລຸຍໂລດເດີ. ໂດຍ ມື້ອື່ນເຂົາ ໄປ ໃຫ້ໄປໄຖນາ ມື້ວານນີ້ເພິ່ນໂທມາຫາ. ເພິ່ນບອກວ່າມື້ອື່ນໃຫ້ມາເດີ ບັດນີ້ຜົວເພິ່ນເຈັບຕີນເດ້. ໄຖນາບໍ່ໄດ້. ໂອ້ຍ ຈັດໄປຊະ. ກໍເລີຍ ໂດຍ ຂໍໃຫ້ແກ້ວໄປໄຖນາໃຫ້ ຂ້ອຍວ່າໄປມື້ອື່ນ. ມື້ອື່ນ ມື້ອື່ນພຸ້ນເນາະ. ໂດຍ ໂອເຄຊະ ເຂົາເວົ້າຊັ້ນແຮງດີໃຈແລ້ວ ສະນັ້ນ ເຈົ້າກໍຈະໄດ້ເຂົ້າເພີ່ມ. ໂດຍ ແລ້ວກໍບອກເພິ່ນເດີວ່າ ຂ້ອຍຂໍເປັນເຂົ້າຊີ້ ໂດຍ ຄ່າແຮງ ເພິ່ນບໍ່ມີໃຫ້. ນັ້ນແຫຼະ. ບໍ່ ເຂົາໃຫ້ເງິນແຕ່ເພິ່ນບໍ່ເອົາ. ແບບຂ້ອຍຢາກໄດ້ເຂົ້າ. ວ່າຊັ້ນເນາະ ຢູ່ໄດ້ກິນ. ໂດຍ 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 ມັນຕ້ອງແບບຊັ້ນຢູ່ແລ້ວ ເພາະວ່າເຮົາບໍ່ມີໄຮ່ມີນາ ເຮົາກໍຕ້ອງອາໄສເພິ່ນເນາະ. ໂດຍ ໄປຊ່ອຍນຳເພິ່ນ ອາໄສ ອັນ ໄປຊ່ອຍເຫື່ອຊ່ອຍແຮງເພິ່ນ ເພິ່ນຈະໄດ້ກິນເຂົ້າ ແລະ ຊຸມເຈົ້າຈະໄດ້ກິນເຂົ້າເນາະ. ໂດຍ ແລ້ວເຮັດໄຮ່ເຮັດນາ ເຮົາກໍຫາໄດ້ເຮັດແນວອື່ນ ເຜົາຖອກເຜົາຖ່ານພຸ້ນລະ. ໂດຍ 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 ບາງເທື່ອເຮົາກໍບໍ່ມີຂອງເອງ ເຂົາກໍຈ້າງ ເຮົາກໍໄປ. ຮັບຈ້າງໄປທົ່ວໄປຫັ້ນນະ. ບໍ່ມີລົດໄຖ ເພິ່ນກໍຊິມາຂໍເຮົາໄປ ຂໍແຮງນຳ ເຮົາກໍໄປ. ກໍຖ້ຽວໜຶ່ງເທົ່າໃດ? ເອົ້າ ສົມມຸດວ່າ 200,000 ສອງຖ້ຽວເທົ່າໃດລະນະ? ກໍໄດ້ຫຼາຍເຕີບແລ້ວເດ້. ໂດຍ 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 ກໍຄືວ່າຜູ້ເພິ່ນ ຄືວ່ານ້ຳມັນເຮົາກໍບໍ່ໄດ້ອັນນັ້ນ ໂດຍ ເຂົາກໍ ໂດຍ ໃສ່ໃຫ້ ໃສ່ໃຫ້ ຖ້າລົດເສຍເຮົາກໍສ້ອມໃຫ້ນະນະ. ໂດຍ ສົມມຸດວ່າ ຄືວ່າເພິ່ນ ກໍຮັບໝົດທຸກສິ່ງທຸກຢ່າງ. ແມ່ນ ຄືຜູ້ທີ່ວ່າຊື້ລົດໃຫ້ເຈົ້ານີ້ຄືແມ່ທອນແກ້ວ ໂດຍ ອັນຈຸດປະສົງຂອງເພິ່ນຄື ອັນຢາກຜັກດັນຊຸມເຈົ້າເດີ. ໂດຍ ຢາກໃຫ້ຊຸມເຈົ້າ ອັນມີຢູ່ມີກິນໃນອະນາຄົດ. ໂດຍ ລ້ຽງລູກລ້ຽງເຕົ້າຊຸມເຈົ້າເດີ. ເພິ່ນສົງສານອໍນິວກັບອັນລູກຊາຍຊຸມເຈົ້າຍັງນ້ອຍ ອໍນິວກັບຊຸມເຈົ້ານຳແດ່ ແຕ່ວ່າຢ່າເຮັດໃຫ້ເພິ່ນຜິດຫວັງເດີ. ໂດຍ ກໍຄືແບບຊີ້ເດ້ ເພາະວ່າອັນ ເພິ່ນກໍເວົ້າກັບບໍ່ຫຼ້າຢູ່ມື້ຄືນນີ້ ເພິ່ນວ່າ ຖ້າເກີດວ່າອັນອ້າຍແກ້ວໄດ້ລົດມາແລ້ວກະ ໂດຍ ໃຫ້ລາວອັນ ເຂົາວ່າມີວຽກສັງຄົມຫຍັງກະ ຄຳເພິ່ນວ່າເພິ່ນຊິຈ້າງ ວ່າລາງເທື່ອເຂົາມີເຮັດ ອັນໄປຊ່ວຍເຫຼືອບ່ອນອື່ນ ໄດ້ແກ່ເຄື່ອງແກ່ຂອງ ເພິ່ນວ່າກໍເອົາລົດໄຖເຈົ້າເດີ ລາວບອກເຈົ້າເດີ. ໂດຍ ກໍຄືວ່າ ລາວວ່າກໍຊິໃສ່ນ້ຳມັນໃຫ້ນຳແດ່ ກໍໄດ້ຄ່າແຮງນຳແດ່ ລາວວ່າເນາະ. ໂດຍ ແມ່ນ ຖືກຕ້ອງ ລາວວ່າ ໄປໝົດ. ຂໍແຕ່ວ່າມີວຽກ ອັນຄຳວ່າ ອັນລູກອັນໄປຊ່ອຍບ່ອນໃດ ຖ້າເພິ່ນໜັກໜາສາຫັດ ເພິ່ນກໍບອກ ໂດຍ ມາເດີ. ໂດຍ ອັນນີ້ຄືຈຸດປະສົງຂອງເພິ່ນເດີ. ໂດຍ ເພິ່ນ ໂດຍ ໂດຍ ໂດຍເນາະ ກໍໃຫ້ເຈົ້າຕັ້ງໃຈເດີ. ໂດຍ ຫຼັງຈາກໄດ້ມາກະ ອັນດັບແລກກະ ຄືຊ່ວງນີ້ ຊ່ວງໄຮ່ຊ່ວງນາກະ ໂດຍ ແມ່ນ ອັນໄປເຮັດຢູ່ທຳກິນກ່ອນ. ເຮົາໄປຫາເຮັດແນວອື່ນກໍບໍ່ໄດ້. ຊ່ວງ ເຮົາໄປເຮັດນາຕອນນີ້ ແມ່ນ ລຳດັບແລກ ຊ່ວງນີ້ສຳຄັນທີ່ສຸດເດ້. ຖ້າວິດຊ່ວງນີ້ໄປ ເຮົາຊິຊ່ອຍເຂົາໄດ້ຈັ່ງໃດຊະບັດນີ້ ມັນບໍ່ໄດ້ມີຊ່ວງ. ມີແລ້ວ ມັນໝົດແລ້ວ. ຫັ້ນ ນີ້ ລໍກ່ຽວເຂົ້າບັດນີ້ ເຮົາກໍຊິເອົາຫຍັງໃຫ້ກິນລະບັດນີ້. ແມ່ນ ແມ່ນ ດຽວນີ້ຮອດເດືອນ 11 12 ພຸ້ນ. ແມ່ນ ຈະເຂົ້າກ່ຽວເຂົ້າ. ຄັນສົມມຸດວ່າເຈົ້າໄປເຮັດບ່ອນລະສາມສີ່ທົ່ງໄວ້ຊະເນາະ. ໂດຍ ເພິ່ນໃຫ້ບ່ອນລະຫ້າສອບ ຫົກສອບ ສາມສອບ ສີ່ສອບ ມາລວມກັນກໍໄດ້ຫຼາຍເຕີບ ໄດ້ 10 ປາຍ. ກໍພໍໄດ້ກິນ ເດ້ ກິນ ພໍໄດ້ຢູ່ໄດ້ກິນ ສີ່ປາກກໍກິນໄປໄດ້ແຫຼະເນາະ. ໂດຍ ຫັ້ນເດ້ ເຮົາກໍກຸ້ມໄປອີກເນາະ. ໂດຍ ບາດເຮົາກໍມີເວລາໄປຫາຢູ່ຫາກິນບັດນີ້. ໂດຍ ໄປຫາເງິນ ບາດເອົາລົດໄຖ ຫາອັນ ໄດ້ເຂົ້າມາແລ້ວກໍໄປ ແມ່ນ ຫາເງິນອີກ. ແມ່ນ ເອົາລົດໄຖໄປຫາຮັບຊົງຮັບຈ້າງເນາະ. ໂດຍ ກໍບາງຄົນກໍເພິ່ນກໍຖາມມາຢູ່ ໂອ້ ລົດໄຖກໍຊິເຮັດຫຍັງແດ່ເນາະ ເພິ່ນວ່າ ມັນ ແຕ່ວ່າ ໂອ້ ຫຼາຍຢ່າງນະ. ນີ້ແຫຼະ ກວ່າລົດຈັກ ກວ່າລົດຈັກໄປໄດ້ເທົ່າເນາະ. ໂດຍ ລົດຈັກເຮົາພັດອັນ ປຽບສະເໝືອນວ່າລົດຈັກນີ້ເຮົາ ເອົາເຈົ້າໃສ່ກະສອບ ເຂົ້າກະສອບໜຶ່ງ. ວັນຄົນນີ້ຊະ ລົດໄຖນີ້ມັນໃສ່ໄດ້ຫຼາຍ ໃສ່ໄດ້ ມັນກໍໃສ່ໄດ້ ແກ່ໄດ້ເປັນຕັນ ວ່າງ່າຍຊະ. ໂດຍ ເຮົາແກ່ເອົາພວກ ອີຫຍັງທຸກສິ່ງທຸກຢ່າງແກ້ໄດ້. ອັນນີ້ເຮົາຊິໃສ່ພື້ນໄດ້ລະຊັ້ນ ລົດຈັກໄດ້ຊັ້ນ. ສົມມຸດວ່າ ແມ່ນ ຖ່ານກະໃສ່ 40 ກະສອບກະໃສ່ໄດ້. ຄົນອີກເນາະ ມາທຸກໃສ່ໃນຫັ້ນ. ໂດຍ ໂອ້ຍ ມັນໄປໄດ້ ຄືຄວາມໝາຍວ່າປະຢັດນ້ຳມັນກວ່າລົດໄຖ ລົດຈັກອີກ. ໂດຍ ແມ່ນ ເນາະ ປະຢັດນ້ຳມັນກວ່າລົດຈັກເດ້ ລົດໄຖນີ້ໄດ໋. ໂດຍ ແຕ່ຂ້ອຍໄດ້ລົດໄຖກໍ ໂອ້ ສ່ຳໄດ້ແບບວ່າ ອັນ ຄວາຍເຫຼັກ ກຽນເຫຼັກເນາະ. ໂດຍ ສາມາດລາກແກ່ໄດ້ທຸກຢ່າງເນາະ. ໂດຍ ແຕ່ກີ້ເຮົາຫາ ໄດ້ລົດໄຖກໍສ່ຳວ່າ ໂອ້ ສ່ຳວ່າໄດ້ ສ່ຳວ່າເທວະດາຊ່ອຍແລ້ວ. ເຈົ້າໄດ້ເຫັນຢູ່ບໍ່ ອັນລົດໄຖວານ ຮູບສາວວັນ? ຂ້ອຍບໍ່ເຫັນ ແຕ່ເພິ່ນວ່າມັກ ຂ້ອຍກໍມັກນຳເນາະ. ໂອ້ ບໍ່ເຫັນ. ໂດຍ ໂອ້ ຢາກເປີດໃຫ້ເບິ່ງເດ້. ຜົວມາເວົ້າໄດ້ໃຫ້ຟັງແດ່ ຜົວມາເວົ້າ. ເພິ່ນວ່າງາມ ເພິ່ນວ່າ ງາມ ໃຊ້ໄດ້ບໍ່? ໂດຍ ໃຊ້ໄດ້ ຂ້ອຍມັກແລ້ວ ຕີນນອກຕີນໃນເຂົາກໍປ່ຽນຢາງໃໝ່. ບໍ່ວ່າຕິເນາະ ເຮົາໄປນີ້ເຂົາຊິຂາຍໃຫ້ຄົນອື່ນ ຕາຍແລ້ວເນາະເຮົາ. ຖ້າເຂົາຂາຍໃຫ້ຄົນອື່ນນີ້ຊິເຮັດໃດເຮົາບັດນີ້? ເຂົາ ກໍບໍ່ເປັນຫຍັງ ຄັນເພິ່ນຂາຍໃຫ້ຄົນອື່ນກໍບໍ່ເປັນຫຍັງ ເນາະ. ໂດຍ ເຂົາວ່າເພິ່ນຂາຍແລ້ວກໍໄປຫາຄັນໃໝ່ເນາະ. ໂດຍ ມັນມີຢູ່ອີກໄດ໋ຄັນໜຶ່ງ ເພິ່ນໃຫ້ໄປເບິ່ງເນາະ. ໂດຍ ສົມກັບຊຸມເຈົ້າຢາກໄດ້ໄດ໋ຄັນໜຶ່ງ ເພິ່ນວ່າອັນ 18 ລ້ານ ແຖມລົດຈັກຄັນໜຶ່ງ. ລົດຈັກກໍສະພາບແບບວ່າຈອດໃນຕະຫຼາດ ອັນ 2-3 ປີບໍ່ໄດ້ເຮັດຫຍັງຈັກເທື່ອນະ ຕ້ອງມາແປງໃໝ່. ເສື້ອກໍບໍ່ມີ ເສື້ອກໍບໍ່ມີ. ເປັນຫຍັງກໍບໍ່ມີ ເພື່ອຊິໄປລົງທຶນໃໝ່. ຂ້ອຍກໍບໍ່ຄິດວ່າຈະໄດ້ລົດໄຖກໍ ໂອ້ ຄືໝາຍຄວາມວ່າລົດຈັກສະພາບນັ້ນນະ ຄືເພິ່ນ ມັນຕາຍແລ້ວພີ່ນ້ອງເອີຍ ເພິ່ນຈອດໄວ້. ຄັນແມ່ນອັນພວກເກັບເຫຼັກເສດມາຊື້ກໍດ້ຳ 3-4 ແສນ. ແມ່ນ. ໂອ້ ເພິ່ນກໍສະຫຼາດໃນການຂາຍແຖມ. ເພິ່ນກໍຢາກຂາຍອອກເນາະ. ເອົາ ພີ່ນ້ອງເອີຍ ເຮົາກໍບໍ່ທັນໄດ້ໄປເບິ່ງດອກຄັນນະຫາ ແຕ່ກໍຢ່າມັນ ຖ້າບໍ່ໄດ້ຄັນນະ ເຮົາກໍໄປເບິ່ງເນາະ ໄປເບິ່ງຫຼາຍໆໝູ່ ກໍຫຼາຍໆບ່ອນຢູ່ ພີ່ນ້ອງຕິດຕໍ່ເຂົ້າມາເນາະ. ແຕ່ວ່າບາງຄັນກໍສະພາບແຍ່ເນາະ ຄືໂຕນີ້ກໍງາມຢູ່ລົດຫາ ແຕ່ວ່າມັນ ແຕ່ວ່າຊຸດແລ່ນເນາະ ບໍ່ມີຊຸດລົງຕົມ ເຮົາຄິດວ່າໄປຊື້ ອັນໄດ້ແຕ່ລົດໂລ່ນໆມາ ມີແຕ່ລົດໄຖຊື່ໆ ເຮັດຫຍັງໄດ້. ແມ່ນ. ບັດນີ້ເຈົ້າຊິໄປຊື້ຕີນເຫຼັກ ໝົດເປັນ 2-3 ລ້ານ ຂາດ ໂໝເປັນໝື່ນບາດເລີຍນະ. ແມ່ນ ບໍ່ໄດ້ເວົ້າຕົວະ ເອົາເງິນມາແຕ່ໃສລະເນາະ. ອັນນີ້ມັນລາຄາສະເພາະອັນເຂົາຊື້ ອັນສັ່ງກັບຕີນມັນຫາກໍເບິດລະ 3-4 ພັນບາດເນາະ. ແມ່ນ. ແລ້ວກະອັນ ມີແຕ່ຂອງໃໝ່ໆ ມີແຕ່ຂອງໃໝ່ໆ ມັນສ້ອມມາ ກໍຄືວ່າເອົາໄດ້ເນາະ ໂຕນີ້ເນາະ. ນັອດອີຫຍັງ ເຂົາໃສ່ຕີນມັນ ມີແຕ່ຂອງໃໝ່ເນາະ. ໂດຍ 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 ແມ່ນຢູ່. ໂດຍ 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 ໂດຍ. ອັນນີ້ນັບແຕ່ຄາດໄຖ ອີຫຍັງ ຕີນເຫຼັກກໍສ່ຳວ່າມີແຕ່ຄົບມັນເນາະ ຂອງໃໝ່ມັນສ່ຳ. ໂດຍ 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 ເອົ້າ ຄືຄວາມຮູ້ສຶກເນາະ. ໂດຍ. ຄວາມຮູ້ສຶກ ແລ້ວກໍມາສອບຖາມວ່າ ຫຼັງຈາກໄດ້ລົດໄຖເນາະພີ່ນ້ອງ ໂດຍ ເພິ່ນຊິເຮັດຈັ່ງໃດ ອັນໂຄງການເພິ່ນກໍຄືນີ້ແຫຼະ ເພິ່ນກໍມີຄວາມຄິດທີ່ ອັນແບບ ເຮັດນາ ເຮັດໄຮ່ເຮັດນາ ພີ່ນ້ອງຊາວບ້ານເຮົາກໍໄປຊີ້ແຫຼະ ຖ້າໄດ້ລົດໄຖເນາະ ເຮົາບໍ່ໄດ້ຢູ່ໃນເມືອງ ຖ້າໄດ້ລົດໄຖໃນເມືອງນີ້ເຮັດຫຍັງບໍ່ໄດ້ໃດ. ແມ່ນ. ຖ້າໄດ້ລົດໄຖບ້ານນອກ ພີ່ນ້ອງເອີຍ ຢູ່ໃນຊົນນະບົດນີ້ ເພິ່ນອາໄສລົດໄຖເປັນຫຼັກເລີຍປັດຈຸບັນນີ້ເນາະ. ແມ່ນ. ຄືວ່າລົດໄຖນີ້ສາມາດ ອັນ ບັນທຸກໄດ້ທຸກຢ່າງ ແກ່ພື້ນ ແກ່ລົວ ໂດຍ ແກ່ນັ້ນແກ່ນີ້ ແກ່ນ້ຳແກ່ໃນ ຍາມເຮົາບໍ່ມີ ໂດຍ ສາລະພັດແກ່ ພີ່ນ້ອງເອີຍ ແກ່ໄດ້ ອັນ ທຸກຢ່າງອີ່ຫຼີເນາະ ແມ່ນ ແກ່ດິນ ງົວຄວາຍໄປເຂົາແກ່ໄດ້ເບິດເນາະ. ໂດຍ ເອົາ ມັນກໍແບບປຽບສະເໝືອນລົດຫາ ສ່ຳລົດໃຫຍ່ ລົດກະບະຫາ ເວົ້າງ່າຍ ແຕ່ວ່າລົດກະບະມັນຍັງ ອັນ ບໍ່ສູ້ໂຕນີ້ອີກ. ແມ່ນ. ໂຕນີ້ມັນໃຊ້ປະໂຫຍດລົງໄຮ່ລົງນາ ລົງຕອກລົງຕົມ ບຸປ່າ ໂດຍ ລຸຍດົງໄດ້ເນາະ. ບໍ່ມີລົດໄຖກໍບໍ່ມີເຂົ້າກິນແລ້ວ. ໂອ້ຍ ເວົ້າງ່າຍໆ ຄືໄດ້ສົມຫວັງແລ້ວນະ ເຂົາເວົ້າຊັ້ນເນາະ. ໂດຍ. ໂອ້ ສົມຫວັງໃນສິ່ງທີ່ຢາກໄດ້ແຫຼະພີ່ນ້ອງເອີຍເນາະ. ດີໃຈຄັກຢູ່ບໍ່ນີ້? ເອົ້າ ໂດຍ. ດີໃຈ ສຸດໆເລີຍບໍ່? ດີໃຈ ສຸດໆເລີຍ. ກາງຄືນກໍບໍ່ຄ່ອຍຢາກຫຼັບ ຄິດຢາກໄດ້ນັ້ນນະ. ວ່າເຮົາຊິຂັບມາແລ້ວຊິເປັນຈັ່ງໃດ ອີຫຍັງປະມານນີ້ບໍ່? ແມ່ນ. ມື້ຄືນນີ້ນອນຝັນຈັ່ງໃດ? ເອົາ ເວົ້າ ຫຼັງຈາກທີ່ເຮົາໄປເບິ່ງລົດ ເອົາ ເວົ້າໃຫ້ຟັງດູ ຝັນອີຫຍັງແດ່? ຝັນວ່າໄດ້ລູກໝູ. ໄດ້ລູກໝູ? ລູກໝູ. ຫັ້ນເດ ໝູ ຂາວໆແມ່ນບໍ່? ແມ່ນ ໂຕຂາວ. ຫັ້ນເດ ລົດໄຖກໍຂາວໆ ມັນອອກຂາວໆເນາະ. ບໍ່ ຂ້ອຍໄປຂຸດເອົາໂພນຫັ້ນນະ ມັນຢູ່ຂ້າງໃນ. ຫັ້ນເດ ຂຸດອອກມາ. ຖືກຕ້ອງແລ້ວ ອັນນີ້ກໍລູກໝູນີ້ປຽບສະເໝືອນວ່າມັນດຸດເດ້. ອັນນີ້ຄືກັນ ມັນໄຖ ມັນດຸດເນາະ. ໂອ້ຍ ສະແດງວ່າເຈົ້າຝັນດີ ເຈົ້າຊິໄດ້ລະຄັນນັ້ນເນາະ. ຂ້ອຍວ່າ ຂ້ອຍເຮັດໄດ້ ຂ້ອຍຢາກໄດ້ໂຕຂາວເດີວ່າຂ້ອຍ. ອີ່ຫຼີໄດ້ ຂ້ອຍຝັນມື້ຄືນ. ພີ່ນ້ອງເອີຍ ສີອື່ນຂ້ອຍກໍບໍ່ເອົາວ່າ. ຝັນດີຕົວະນີ້ເນາະ. ດີໃຈສຸດໆ ເພິ່ນວ່າເນາະ. ໄດ້ລູກໝູບໍ່ໄດ້ໃຫຍ່ນະ ປະມານ ເນາະ. ເອົາເຕັມທີ່ເດີ ເຕັມທີ່ກັບອັນງານນີ້ພີ່ນ້ອງເອີຍ. ຂໍໃຫ້ເພິ່ນອັນໄດ້ມາແລ້ວກະປະສົບຄວາມສຳເລັດເນາະ ໄປຫາເຮັດໄຮ່ໃສ່ນາເນາະ. ໄປກະຄືວ່າຕອນນີ້ອັນຄົນຈອງໂຕເຮົາກໍຫຼາຍເຕີບໄດ໋ ຊິໄປເຮັດນານີ້ເນາະ. ໂດຍ ແມ່ນເຂົາແລ້ວເບິດແລ້ວບໍ່ຈັກເນາະ. ຍັງ ຍັງ ຜູ້ແຖບໂຄກ ຜູ້ຍັງບໍ່ທັນ ດຳກໍບໍ່ມີ ເຂົາຍັງບໍ່ໄດ້ທັນໄດ້ດຳ. ເອີ ສະນັ້ນຍັງທັນ ແຮງທັນເນາະ. ທັນແລ້ວ. ອັນນີ້ມັນເດືອນ 7 ຊິເຂົ້າເດືອນ 8 ແລ້ວພີ່ນ້ອງ. ແມ່ນ ມີແຕ່ວ່າຕຽມໂຕ ມື້ອື່ນໄດ້ມາແລ້ວພາກັນລຸຍໂລດເດີ. ໂດຍ. ບ່າວຫຼ້າກໍຊິຕາມໄປເບິ່ງຊຸມເຈົ້າເນາະ ວ່າໄປໄຖໄຮ່ໄຖນາຢູ່ໃສເນາະ. ໂດຍ. ເອົ້າ ພີ່ນ້ອງເອີຍ ສູ້ໆເດີ. ໂດຍ. ເປັນກຳລັງໃຈໃຫ້. ຈຸດປະສົງຂອງຜູ້ໃຫຍ່ເພິ່ນກະຢາກໃຫ້ຊຸມເຈົ້າເຮັດແບບຊີ້ແຫຼະເດີ. ໂດຍ. ຄືພໍໄດ້ກຸ້ມຢູ່ກຸ້ມກິນ ເພິ່ນຊ່ອຍໄປ ບໍ່ແມ່ນວ່າຊິຊ່ອຍແລ້ວ ທຸກໄປໜ້າ ອັນນີ້ເພິ່ນຊ່ອຍໃຫ້ຊຸມເຈົ້າ. ໂດຍ. ສ່ຳໃດສ່ຳໜຶ່ງເພິ່ນກໍຖອຍເນາະ. ໂດຍ. ຖອຍຄືໝາຍຄວາມວ່າ ເຮັດເອົາເອງ ເອີ ມີຄົບແລ້ວ ມີຢູ່ມີກິນແລ້ວ ແມ່ນບໍ່? ສາທຸ. ມີຢູ່ມີກິນແລ້ວເພິ່ນກໍຖອຍ. ໂດຍ. ອັນນີ້ເພິ່ນຊ່ອຍຜັກດັນ ເພິ່ນຊ່ອຍສະໜັບສະໜູນ ພັດມາຢ້ຽມຢາມ ບ່າວຫຼ້າມາຢ້ຽມຢາມເທື່ອໜ້າເທື່ອໃນ ພັດ ອາໂກຍ ທຸກໄປມື້ໜ້າ ບໍ່ມີເຂົ້າກິນ ຢ່າໃຫ້ເວົ້າໄດ໋. ບໍ່. ຖ້າເວົ້າວ່າຊັ້ນ ໂອ້ ຂ້ອຍບໍ່ເຂົ້າມາເລີຍ ຄືວ່າລົດໄຖກໍຊື້ໃຫ້ແລ້ວ ບໍ່ມີເຂົ້າກິນ. 100% 100 ສັນຍາ. ເອີ ໂລດ ມີແຕ່ຊິຖາມ ໂອ້ ປີນີ້ໄດ້ເຂົ້າຈັກສອບ ວ່າຊີ້ນາ. ໂດຍ. ແມ່ນບໍ່ແຫຼະ? ໂດຍ. ແມ່ນ. ເອີ ບໍ່ແມ່ນວ່າຊິນັ່ງຊິນອນຢູ່. ເອົ້າ ບໍ່ເຮັດໄວ້ນັ້ນດອກ ເຫັນ. ແມ່ນ ມາຖາມວ່າເປັນຈັ່ງໃດ ໄດ້ເຂົ້າຈັກສອບ ວ່າບໍ່ໄດ້ນາ ເພາະວ່າບໍ່ໄດ້ໄປເຮັດ. ໂອ້ຍ ເສັດເລີຍ ຂ້ອຍບໍ່ເຂົ້າມາໃກ້ເລີຍແຫຼະ ບັດນີ້ຂ້ອຍກໍອາຍຄົນເລີຍແຫຼະ. ເອີ ນັ້ນແຫຼະ. ເອົາ ສູ້ໆເດີ. ໂດຍ. ເອົາ ເຮັດວຽກຕໍ່ໄປ ບັດນີ້ ຄືບໍ່ລົບກວນ. ເອົາ ຊວນໆເດີ. ເອົາ ພີ່ນ້ອງເອີຍ ໃຫ້ເພິ່ນເຮັດ ມອບໝາຍໃຫ້ເພິ່ນເຮັດວຽກຕໍ່. ນີ້ ພີ່ນ້ອງເອີຍ ດີໆໆໆ. ມັນຕ້ອງແບບຊັ້ນຢູ່ແລ້ວ. ໄດ້ລົດໄຖຕ້ອງໃຫ້ມີປະໂຫຍດ ບໍ່ຊິຊື້ເຮັດຫຍັງຊະ. ແມ່ນ. ຊື້ມານອນແຍງໄວ້. ເອົ້າ ມີແຕ່ວ່າໃຫ້ເຈົ້າໄປເຮັດໄຮ່ໃສ່ນາຄືເວົ້າຫັ້ນແຫຼະ. ໂດຍ. ຢ່າເຮັດໃຫ້ເພິ່ນຜິດຫວັງເດີ. ໂດຍ. ໂດຍໆໆ. ເຂົ້າກິນເນາະ ບໍ່ຊິໄປກິນໃນໃສ ບໍ່ຫາ ແລ້ວລູກເຕົ້າເດ້. ແລ້ວກະຖົມບ່ອນໃດທີ່ມັນອັນນັ້ນເດີ ອັນຕາລ່າງອະ ເຈົ້າຄິດວ່າບ່ອນໃດມັນເປື້ອນ ຖົມເຂົ້າໄປອີກ. ວານນີ້ກະຖົມມັນ ແລ້ວຝົນຕົກມາມື້ຄືນນີ້ເປື້ອນຄືເກົ່າເນາະ. ແມ່ນ ອັນນີ້ມື້ຄືນນີ້ມັນສາດເຂົ້າໄປ ເບິດຄືນເລີຍພີ່ນ້ອງເອີຍ ຝົນທາງພີ້. ເບິ່ງມືດເລີຍ ບ່າຍໆ ຢູ່ນະ ມັນເທລົງ ຄ່ຳປຶບພໍດີເລີຍ. ເອີ ມັນເຄີຍຕົກ. ໂດຍ ໂດຍ ໂດຍ. ເອົາ ໄປແລ້ວພີ່ນ້ອງເອີຍ. ມັນເລະເລີຍເນາະ. ໂອ້ ໜ້າດິນເກົ່າພີ່ນ້ອງ. ຖ້າວ່າມັນມີ ຖ້າຖົມອີກລອບນີ້ ຖ້າມັນແດດອອກມານີ້ແຈບເລີຍເດ້ນີ້ເນາະ. ພີ່ນ້ອງເອີຍ. ເອົາ ມັນເຂົ້າບໍ່ໄດ້ ມັນໄປເບິ່ງ ເບິ່ງຕີນຢູ່. ພາເຂົ້າພຸ້ນ ມື້ເຊົ້ານີ້ຮອດພຸ້ນ. ເອີ ນັ້ນນີ້ເລີ່ມແຈບແລ້ວເນາະນີ້ ເລີ່ມມັນດິນແຫ້ງ ເລີ່ມແຈບ. ທາງແກ້ວເພິ່ນກໍຊິສະດິນນ້ອງເອີຍເນາະ. ໃຊ້ໄມ້ກວາດແຫຼະສາວັນ. ເອີ ນັ້ນແຫຼະ. ໂອ້ ຄັກເລີຍ. ທາງສາວັນເພິ່ນກໍກວາດເນາະ ພີ່ນ້ອງ. ຄັກອີ່ຫຼີເຮັດເນາະ. ໂອ້ ຄັກໆໆ. ເອີ ກະແທກລົງໄປວ່າຊັ້ນແຫຼະພີ່ນ້ອງ. ດຽວມັນກໍແໜ້ນແລ້ວ. ເອີ ແລ້ວກໍແໜ້ນເອງ. ໂຕຄິດນີ້ເຮົາໄປຊື້ເຂົ້າເນາະ. ໂດຍ. ມື້ວານນີ້ເຮົາໄປຊື້ແລ້ວບໍ່ໄດ້ເນາະ. ແມ່ນ. ໂຮງສີເພິ່ນປິດ ຈັກວ່າຊິປິດອີກບໍ່ຈັກ ໄປບໍ່ທັນນີ້ບໍ່ຈັກວ່າ. ບໍ່ ເຂົາວ່າ ໂອ້ ໄປເອົາຊະຈັກໜ້ອຍນີ້. ຈົບຄລິບນີ້ກ່ອນພີ່ນ້ອງເອີຍເນາະ. ຈົບຄລິບນີ້ເຮົາຊິໄປເອົາເຂົ້າກ່ອນພີ່ນ້ອງເອີຍ. ນີ້ມັນສູງມາ. ເອີ ເຮັດມັນສູງຂຶ້ນວ່າຊັ້ນເນາະ. ເອີ ມັນຈັ່ງບໍ່ໄຫຼເຂົ້າມາ. ໂດຍ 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 ໂດຍ. ອ້າວ ພີ່ນ້ອງເອີຍເນາະ ຫຼັງຈາກທີ່ທາງອ້າຍແກ້ວເພິ່ນຖົມທີ່ຖົມທາງແລ້ວແຫຼະເນາະ ແລ້ວກະເພິ່ນກະຊິແປງອັນໂຕເດີ່ນໂຕນັ້ນນະພີ່ນ້ອງເນາະ ຖົມທີ່ທີ່ວ່າມັນມີນ້ຳຂັງເນາະ ແລ້ວກະບ່າວຫຼ້າກະຊິຫາກະສອບຫຍັງມາໃຫ້ເພິ່ນເທ ອັນ ເອົາເປັນຊາຍເປັນຫຍັງມານຳບ່ອນ ອັນ ນ້ຳຕົກທີ່ວ່າມັນໄຫຼຈາກຊາຍຄາເຮືອນລົງໄປເຊາະດິນໜີໄປພີ່ນ້ອງເນາະ. ບ່າວຫຼ້າກະຊິໃຫ້ເພິ່ນຖົມເນາະ ກະຖືວ່າເອົາກະສອບໄປລຽງໆໄວ້ ກັນນ້ຳເຊາະເຈື່ອນ ພີ່ນ້ອງເອີຍເນາະ. ອັນນີ້ກະຄືບ່ອນທີ່ເພິ່ນຂຸດດິນ ພີ່ນ້ອງເອີຍ ມັນກະຂຸດຈາກທີ່ສູງລົງທີ່ຕ່ຳເນາະ ບາງທີນ້ຳໄຫຼໄປຊີ້ ມັນກະຊຶມພື້ນເນາະ ແຕ່ວ່າບ່າວຫຼ້າກະ ຄືບ່າວຫຼ້າເວົ້າແຫຼະ ມື້ວານນີ້ທາງລົດເພິ່ນກະມາ ທາງເຈົ້າຂອງລົດເພິ່ນເນາະ ເພິ່ນກະມາອະທິບາຍໃຫ້ຟັງວ່າ ລົດເພິ່ນບໍ່ທັນວ່າງເນາະ ເພິ່ນກະບໍ່ທັນໄດ້ມາໃຫ້ ມື້ໃດວ່າງໆ ເພິ່ນຊິເຂົ້າມາດຸດໃຫ້ນີ້ ອັນນີ້ນະ ພີ່ນ້ອງເອີຍ. ແຕ່ກະບໍ່ຮູ້ວ່າເພິ່ນຊິມາມື້ໃດເນາະ ຖ້າເພິ່ນມາກະຈັ່ງວ່າເພິ່ນມາ ພີ່ນ້ອງ ຖ້າເພິ່ນບໍ່ມາເຮົາກະບໍ່ໄດ້ໄປຕາມເພິ່ນ ເພາະວ່າມັນກະຕ້ອງຈ້າງຢູ່ນີ້ ເຮົາກະເກງໃຈເພິ່ນ ເພາະວ່າແຕ່ກີ້ເຮົາໃຫ້ເພິ່ນແຖມໃຫ້ເນາະ ແຖມໂຕນີ້ນະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນ ເວລາບໍ່ຢູ່ ເພິ່ນກະໄດ້ເຮັດແຕ່ຄອງໂຕນັ້ນເນາະ ພີ່ນ້ອງ ເລີຍບໍ່ໄດ້ດຸດມາໂຕນີ້ເນາະ ເພາະວ່າທາງດິນບ້ານທາງຝັ່ງອາເບີຍນີ້ ມັນກະເຊາະເຈື່ອນໄປຫຼາຍແລ້ວ ພີ່ນ້ອງເອີຍນີ້. ເຈົ້າຂອງເຮືອນເພິ່ນກະໄປເຮັດວຽກມື້ນີ້ເນາະ ເພິ່ນບໍ່ທັນຢູ່ເນາະ ພາຍຸຝົນກະເລີ່ມມາ ພີ່ນ້ອງ ຝົນຕົກປອຍໆ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະ ບ່າວຫຼ້າກະຊິໄດ້ອຳລາພາຈາກກ່ອນ ພົບພໍ້ກັນໃໝ່ອີກຄລິບໜ້າ ບາຍບາຍເດີ.